ໃນວັນທີ 20 ຕຸລາ 2025 ກະຊວງການຕ່າງປະເທດໄດ້ຮ່ວມກັບສະຖານທູດຍີ່ປຸ່ນປະຈຳລາວ ໄດ້ລົງນາມໃນເອກະສານແລກປ່ຽນການຊ່ວຍເຫຼືອລ້າ ໂຄງການພັດທະນາທ້ອງຖິ່ນຜ່ານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ໃນ ສປປ ລາວ ໄລຍະທີ 3. ການລົງນາມເອກະສານແລກປ່ຽນການຊ່ວຍເຫຼືອລ້າ ໂຄງການພັດທະນາທ້ອງຖິ່ນ ຜ່ານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະທີ 3 ຝ່າຍລາວນຳໂດຍທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ໂຄອິຊຶມິ ສຶໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີລັດຖະບານຍີ່ປຸ່ນໄດ້ສະໜອງການຊ່ວຍເຫຼືອລ້າມູນຄ່າ 670 ລ້ານເຢນ ຫຼື ເທົ່າກັບ 4,500,000 ໂດລາສະຫະລັດໃຫ້ແກ່ລາວ, ເພື່ອສຸມໃສ່ໃນການພັດທະນາຄວາມສາມາດໃນການຂອງໂຄງການເກັບກູ້ລະເບີດບໍ່ທັນແຕກແຫ່ງຊາດຢູ່ໃນພາກໃຕ້ຂອງລາວ. ການຊ່ວຍເຫຼືອໃນຄັ້ງນີ້ນັບວ່າເປັນການຊ່ວຍເຫຼືອໄລຍະທີ 3 ກ່ຽວກັບວຽກງານການເກັບກູ້ລະເບີດບໍ່ທັນແຕກໃນສາມແຂວງພາກໃຕ້ ທີ່ປັດຈຸບັນຍັງມີລະເບີດບໍ່ທັນແຕກເປັນຈຳນວນຫຼາຍທີ່ຍັງຕົກຄ້າງຢູ່ ເຊັ່ນ ແຂວງຈຳປາສັກ, ສາລະວັນ ແລະ ເຊກອງ. ເປົ້າໝາຍຕົ້ນຕໍຂອງໂຄງການແມ່ນເພື່ອເປັນການສະໜັບສະໜູນໂດຍກົງໃຫ້ແກ່ໂຄງການເກັບກູ້ລະເບີດແຫ່ງຊາດ ເພື່ອຮັບປະກັນວ່າການສ້າງຂີດຄວາມສາມາດ ແລະ ການສະໜອງອຸປະກອນທີ່ຈຳເປັນສຳລັບການດຳເນີນງານສຳຫຼວດການກວດກູ້ລະເບີດທີ່ຍັງຕົກຄ້າງໄລຍະຍາວ ແລະ ມີຄວາມຍືນຍົງໃຫ້ມີປະສິດທິພາບ. ທຶນດັ່ງກ່າວນີ້ແມ່ນຈະຖືກຈັດສັນໃຫ້ແກ່ຂົງເຂດທີ່ສຳຄັນ ຄື ສະໜອງທຶນໃຫ້ແກ່ການປະຕິບັດງານຢູ່ພາກສະໜາມສາມແຂວງພາກໃຕ້ ເພື່ອສຳຫຼວດໃນການກວດກູ້ພື້ນທີ່ອັນຕະລາຍທີ່ໄດ້ຮັບການຢັ້ງຢືນ, ສະໜອງອຸປະກອນທີ່ສຳຄັນໃຫ້ແກ່ວຽກງານການສຳຫຼວດກວດກູ້, ລວມທັງພາຫະນະຂົນສົ່ງໜັກ ແລະ ເບົາ, ເຄື່ອງກວດຈັບລະເບີດບໍ່ທັນແຕກ ແລະ ອຸປະກອນໄອທີ, ແທັບເລັດດິຈິຕອນ. ເພື່ອເປັນການປັບປຸງການຄຸ້ມຄອງຂໍ້ມູນການລາຍງານໃນພາກສະໜາມ ແລະ ການຕິດຕາມກວດກາ, ລວມທັງຄ່າໃຊ້ຈ່າຍສຳລັບກິດຈະກຳ ແລະ ວຽກງານການຄຸ້ມຄອງຈັດການທີ່ສຳຄັນ ເຊັ່ນ ການສຳຫຼວດຜົນກະທົບທາງດ້ານສັງຄົມ, ເສດຖະກິດ ແລະ ກວດສອບບັນຊີ, ການກວດສອບ ເພື່ອເປັນການຮັບປະກັນການນຳໃຊ້ທຶນທີ່ມີຄວາມຈະແຈ້ງ ແລະ ໂຄງການໄລຍະ 3 ດັ່ງກ່າວນີ້ ແມ່ນມີຄວາມໝາຍຄວາມສຳຄັນຕໍ່ກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະກໍແມ່ນການບັນລຸເປົ້າໝາຍຄວາມໝັ້ນຄົງທາງດ້ານເສດຖະກິດ, ກໍຄືການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ.